ສະບາຍດີນຳເບິດສູ່ທຸກຄົນ ພົບພໍ້ກັບບ່າວລາວອີກແລ້ວ. ມື້ນີ້ເດີ ຝົນຕົກເນາະ ໄປໂຮງງານຕອນແລງ ເບິ່ງວຽກ ຫຼັງຈາກກິນເຂົ້ານ້ຳແລ້ວກະລົງມາເລາະເຄາະເບິ່ງວິວ ຊົມເບິ່ງວິວເນາະ. ໂອ້ຍ ມີສວນກາເຟເນາະ ອັນນີ້ກະສວນກາເຟເຂົາເຈົ້າ ແຕ່ວ່າ ໂອ້ ນີ້ເດ້ສວນກາເຟເດີບາດນີ້. ສວນກາເຟຫຼາຍເນາະ. ນີ້ກະແມ່ນຫ້ວຍເຊນ້ອຍເນາະ ນ້ຳໄຫຼບໍ່ຂາດສາຍເດ້ ມີສອງຫ້ວຍ ພາກນັ້ນກະມີ ນັ້ນກະມີສາຍພູເນາະ ອ້ອມເລີຍ. ຖືວ່າຫາຢູ່ຫາກິນສະດວກສະບາຍເນາະ ຫາປູຫາປາ. ພຸ້ນສີພູ ໂຕກະ ຕາເວັນກຳລັງຊິຕົກ. ຈັກມື້ຊິຂຶ້ນໄປເລາະແຖວພູເນາະ ມື້ໃດພັກວຽກພັກຫຍັງ ຊວນໃຫ້ຫົວໜ້າພາຂຶ້ນໄປເລາະເບິ່ງແຖວປ່າພູ ວ່າມັນຊິເປັນຈັ່ງໃດ. ໂອ້ ຕົ້ນໄມ້ຫຼາຍຂະໜາດ ແຕ່ວ່າພູນີ້ກະອາດຊິມີແບບມີເຈົ້າຂອງໝົດນະ ແຕ່ລະໜ່ວຍ ເພາະວ່າເຫັນເຂົາເຈົ້າຖາງເຮັດໄຮ່ຫຼາຍຂະໜາດ ເຮັດໄຮ່ເຮັດສວນ ປູກກາເຟເຂົາເຈົ້າ ທາງນັ້ນກະເປັນແປນເລີຍ. ແຖວເປັນແປນຂາວໆເນາະ ເຂົາເຈົ້າຖາງເຮັດໄຮ່ເຮັດສວນກາເຟເຂົາເຈົ້າ. ເຮົາຫຼຽວເບິ່ງສາຍຕາຄືຊິບໍ່ໄກປານໃດ ຍ່າງໄປນີ້ເມື່ອຍເຕີບໜຶ່ງ. ທາງລຸ່ມຂຽວນຳ ມີສວນກາເຟເລີຍ. ໂອ້ຍ ນ້ຳໃສຂະໜາດເລີຍ. ໂອ້ ພຸ້ນນະ ເຫັນໂຕປາລອຍຢູ່ ໂຕປາຂາວນ້ອຍເນາະ. ບາງນີ້ເດິກຂະໜາດໃດບາງນີ້ ມາກາງມອງກັບຫົວໜ້າ ຫົວໜ້າລົງໄປຍັງຊິຕົກຫົວເລີຍ. ເປັນເຊນ້ອຍເນາະ ເຊນ້ອຍ ຫ້ວຍນ້ອຍ ນ້ຳໄຫຼຕະຫຼອດເລີຍ. ນີ້ໄມ້ເຂົາເຈົ້າໃຫ້ຂ້າມຍາມນ້ຳຂຶ້ນ ນ້ຳ ລຳໃຫຍ່ຂະໜາດນະ ໄມ້ບ້ານບໍ່ ຄືໄມ້ໄຜ່ ລຳດຽວໃຫຍ່ຂະໜາດ ໃສເຢັນຂະໜາດນ້ຳ. ໂອເຄທຸກຄົນ ດຽວເຮົາກະຊິຂໍຈົບຄລິບເນາະ. ມື້ໜ້າ ໂອກາດໜ້າ ຖ້າມື້ໃດຢຸດວຽກ ຊິຊວນໃຫ້ເພິ່ນພາຂຶ້ນໄປເລາະເບິ່ງແຖວຫົວພູສາຍພູເນາະ.